ກາບທັກທາຍສະບາຍດີ, ມື້ນີ້ມາພົບກັບຕູ້ສຸພັນບ່າວລະເມັດຄືເກົ່າເນາະ. ແລະເຂົ້າມາກໍກົດຕິດຕາມ ກົດຊັບສະໄຄຣບໃຫ້ຕູ້ສຸພັນແດ່ເດີ ເພື່ອເປັນກຳລັງໃຈ. ວ່າມື້ນີ້ເຮົາກໍມາລ້ຽງວົວເນາະ, ລ້ຽງງົວເນາະ, ເຂົາວ່າລ້ຽງງົວ. ເຮົາຈັດເວນກັນລ້ຽງງົວເນາະ, ມື້ຄົນໜຶ່ງລະສອງມື້. ເຮັດລ້ຽງງົວແດ່ ແລ້ວກໍຕັດຫຍ້າຕັດກ້ວຍໃຫ້ງົວແດ່ເນາະ. ດຽວເຮົາໄປເບິ່ງຮັບຊົມນຳກັນ, ເຮົາໄປສັບອັນກ້ວຍກ່ອນເດີ. ກ້ວຍ ສັບກ້ວຍ ສັບກ້ວຍໃຫ້ງົວກິນ ພີ່ນ້ອງເດີ. ບັນຍາກາດຢູ່ຄອກງົວ ລ້ຽງງົວແດ່ ສັບກ້ວຍແດ່. ໂອ້ ວຽກມີຫຼາຍຢ່າງ ເປີດນ້ຳທຸລຽນແດ່ ສັບແບບນີ້ໃຫ້ງົວກິນເນາະ. ແລ້ວກໍຊ່ວງນີ້ເປັນໜ້າແລ້ງ ໜ້າແລ້ງເດ້ ບໍ່ມີຫຍັງກິນ. ຕັດກ້ວຍຕັດຫຍັງໃຫ້ງົວກິນເສັດ ກ້ວຍມີກໍຕັດ. ກ້ອງເມຍເນາະ, ມື້ນີ້ເມຍເປັນຕາກ້ອງ ເມຍເປັນຕາກ້ອງ. ເມຍກໍຂີ້ອາຍເດ້ເມຍ. ພຸ້ນງົວພຸ້ນ ລ້ຽງງົວ ງົວຢູ່ໃນທົ່ງ ຢູ່ທົ່ງນາພຸ້ນ ພີ່ນ້ອງເນາະ. ເພາະວ່າມັນຮ້ອນ ເຮົາກໍເລີຍຢູ່ໃນຄອກນີ້ ມີແຕ່ຖ້າເບິ່ງເຂົາ ຢ້ານເຂົາອອກໄຟເນາະ. ໄກເຕີບເດ້ນີ້. ໂອ້ ເຂົາກໍກິນຫຍ້າຢູ່ພຸ້ນ, ມື້ແລງກໍກິນຫຍ້າຢູ່ໃນຄອກ ພີ່ນ້ອງເດີ. ອາກາດມັນຮ້ອນນີ້ ຢູ່ຊ່ວງນີ້ກໍອາກາດຮ້ອນຫຼາຍເດີ. ນີ້ງົວ ງົວນີ້ພີ່ນ້ອງ ລ້ຽງງົວນີ້ ຢ້ານເຂົານີ້ ມື້ແລງ ຕອນແລງນີ້ເຂົາກັບມາທາງນີ້ ເມຍຂັບລົດມານະ. ໂອ້ຍ ງົວເດີ ເດີ ງົວນີ້ ແລງ ລ້ຽງມື້ນີ້ກັບມື້ອື່ນ ລ້ຽງສອງມື້. ລົມກໍແຮງອີກພີ່ນ້ອງເດີ ລົມພຸ້ນ. ນີ້ກໍກ້ວຍທີ່ເຮົາສັບເນາະ, ສັບແລ້ວເຮົາເອົາເຟືອງໃສ່ທາງລຸ່ມ ແລ້ວກ້ວຍໃສ່ທາງເທິງ ໄປກ້ວຍ. ໂອ້ ໃກ້ຈະຮອດເວລາເອົາງົວເຂົ້າແລ້ວເດີພີ່ນ້ອງ. ມັນມີຢູ່ສາມເນາະ, ອັນນີ້ໜຶ່ງເປັງ ນີ້ສອງ ສາມ ຕະພຸ້ນ ນີ້ ໃສ່ນີ້ ໃສ່ນີ້ ແລ້ວກໍໃສ່ນີ້ ພີ່ນ້ອງ. ງົວມີຢູ່ 10 ປາຍຕົວເນາະ ງົວ. ໃກ້ຈະຮອດເວລາເອົາງົວເຂົ້າແລ້ວ, ໃກ້ຈະຮອດເວລາເອົາງົວເຂົ້າແລ້ວ. ເຂົາຢູ່ນອກເຂົາກໍບໍ່ຢາກກິນແລ້ວນີ້ ເພາະວ່າເຂົາຢາກກິນແຕ່ຫຍ້າຢູ່ໃນບາດດຽວນີ້. ຈັ່ງໃດກໍຕ້ອງອົດທົນເດີ ສູ້ໆໆນຳກັນ ພີ່ນ້ອງເນາະ. ດຽວລໍເບິ່ງເຮົາເອົາງົວເຂົ້າ. ປະຕູໃຫ້ງົວເນາະ, ເປີດປະຕູໃຫ້ງົວ. ເອົາ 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 ເຂົ້າແລ້ວ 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 ເຂົ້າແລ້ວ. ເອົາ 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 ພີ່ນ້ອງເດີ ເອົາງົວເຂົ້າເດີ. ເອົາ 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 ໂອ້ ອັນນີ້ເປັນວັນລ້ຽງງົວທີໜຶ່ງແລ້ວ, ມື້ອື່ນກໍທີສອງ ພີ່ນ້ອງ. ເຂົ້າມາຫຼາຍເດ້. ແລະນີ້ແຫຼະ